ຈົ່ງຄິດໄລ່ ຂໍ້ທີ 13 ຮາກຂັ້ນສອງຂອງ 18 ລົບຮາກຂັ້ນສອງຂອງ 50 ບວກຮາກຂັ້ນສອງຂອງ 12 ລົບຮາກຂັ້ນສອງຂອງ 75. ເຮົາສັງເກດເຫັນວ່າເປັນຮາກຂັ້ນສອງ. ສະນັ້ນ ເຮົາສັງເກດຜົນຄູນສອງຕົວເລກເພື່ອຜັນປ່ຽນຄື ເຮົາສັງເກດ 18 ເຫັນວ່າສາມາດຜັນປ່ຽນເປັນ 2 ຄູນ 9 ໂດຍ 9 ເທົ່າ 3 ຄູນ 3 ຫຼື ເທົ່າກັບ 3 ກຳລັງສອງ. ເຮົາສັງເກດ 50 ເຫັນວ່າສາມາດຜັນປ່ຽນເປັນ 2 ຄູນ 25 ໂດຍ 25 ເທົ່າ 5 ຄູນ 5 ຫຼື ເທົ່າກັບ 5 ກຳລັງສອງ. ເຮົາສັງເກດ 12 ເຫັນວ່າສາມາດຜັນປ່ຽນເປັນ 3 ຄູນ 4 ໂດຍ 4 ເທົ່າ 2 ຄູນ 2 ຫຼື ເທົ່າກັບ 2 ກຳລັງສອງ. ເຮົາສັງເກດ 75 ເຫັນວ່າສາມາດຜັນປ່ຽນເປັນ 3 ຄູນ 25 ໂດຍ 25 ເທົ່າ 5 ຄູນ 5 ຫຼື ເທົ່າກັບ 5 ກຳລັງສອງ. ຕໍ່ມາເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 2 ຄູນຮາກຂັ້ນສອງຂອງ 3 ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 2 ຄູນຮາກຂັ້ນສອງຂອງ 5 ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 3 ຄູນຮາກຂັ້ນສອງຂອງ 2 ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາຜັນປ່ຽນໂຕນີ້ເປັນຮາກຂັ້ນສອງຂອງ 3 ຄູນຮາກຂັ້ນສອງຂອງ 5 ກຳລັງສອງ ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ 3 ກຳລັງສອງ ເຮົາຖອນຮາກໄດ້ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ 5 ກຳລັງສອງ ເຮົາຖອນຮາກໄດ້ 5 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ 2 ກຳລັງສອງ ເຮົາຖອນຮາກໄດ້ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 3 ຄູນຮາກຂັ້ນສອງຂອງ 2 ເທົ່າ 3 ຮາກຂັ້ນສອງຂອງ 2. 5 ຄູນລົບຮາກຂັ້ນສອງຂອງ 2 ເທົ່າລົບ 5 ຮາກຂັ້ນສອງຂອງ 2. 2 ຄູນບວກຮາກຂັ້ນສອງຂອງ 3 ເທົ່າບວກ 2 ຮາກຂັ້ນສອງຂອງ 3. 5 ຄູນລົບຮາກຂັ້ນສອງຂອງ 3 ເທົ່າລົບ 5 ຮາກຂັ້ນສອງຂອງ 3. ຕໍ່ມາເຮົາເຫັນວ່າໂຕເຫຼົ່ານີ້ມີຮາກຂັ້ນສອງຂອງ 2 ຄືກັນ, ເຮົາຂຽນຄືນ. ແລ້ວເຮົານຳໂຕທາງໜ້າມາຄຳນວນຄື 3 ລົບ 5 ເທົ່າລົບ 2. ເຮົາເຫັນວ່າໂຕເຫຼົ່ານີ້ມີຮາກຂັ້ນສອງຂອງ 3 ຄືກັນ, ເຮົາຂຽນຄືນ. ແລ້ວເຮົານຳເອົາໂຕທາງໜ້າມາຄຳນວນຄື ບວກ 2 ລົບ 5 ເທົ່າລົບ 3. ເຫັນວ່າໄດ້ຄຳຕອບແລ້ວ ເພາະວ່າບໍ່ສາມາດຂັດຈ້ອນໄດ້ອີກແລ້ວ. ດັ່ງນັ້ນ ຜົນການຄິດໄລ່ຂໍ້ນີ້ແມ່ນ ລົບ 2 ຮາກຂັ້ນສອງຂອງ 2 ລົບ 3 ຮາກຂັ້ນສອງຂອງ 3. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.